ຄືປຸກກະຕ໊ອບນອນຢູ່ນີ້ຊະ? ເອົ້າ ມັນຂຶ້ນບໍ່ໄດ້ລະ ເຮົາເອົາຜົວປະແລ້ວ ມັນກໍວ່າຊິຂຶ້ນນອນຢູ່ເຮືອນລາວ ກໍຢ້ານຜິດຮີດຜິດຄອງອີກ. ມັນຂຶ້ນບໍ່ໄດ້. ເຮົາຂຶ້ນແບບວ່າເຮົາຂຶ້ນຫຼິ້ນບໍ່ ຂຶ້ນອັນນີ້ອັນນັ້ນກໍຂຶ້ນໄດ້ ແຕ່ວ່າຂຶ້ນນອນ ຂຶ້ນໄປດິນໄປຫຍັງ ຂຶ້ນເຮັດຢູ່ເຮັດກິນນີ້ໄດ້ຢູ່. ບໍ່ໄດ້. ຂຶ້ນເຮັດກິນນີ້ບໍ່ໄດ້. ຂຶ້ນໄປດິນນີ້ໄດ້ຢູ່. ໄດ້ ແຕ່ວ່າຈັບໝໍ້ຈັບອັນນີ້ບໍ່ໄດ້. ຈັບໝໍ້ແຫກແຕກກະໂປະນັ້ນບໍ່ໄດ້. ບໍ່ໄດ້. ເຊັ່ນວ່າຂຶ້ນໄປນອນໄປຫຍັງກໍບໍ່ໄດ້ຄືເກົ່າເນາະ. ໂດຍ ບາງເທື່ອເຮົານອນ ແບບໃດ ເອົາຜົວແລ້ວຍັງບໍ່ທັນໄດ້ແຕ່ງຊີ້ບໍ່? ແຕ່ງແລ້ວ. ແຕ່ງແລ້ວ. ອັນນັ້ນແຫຼະຈັ່ງຜິດຫາ ເຖິງວ່າເພິ່ນບໍ່ໄດ້ແຕ່ງ ເຮົາກໍຍັງຜິດ. ຜິດໝົດ. ຜິດເບິດ. ຊິກິນກໍຕ້ອງກິນຄວາຍ ກິນງົວກໍບໍ່ໄດ້ອີກ. ຄັນວ່າກິນນີ້ແມ່ນຕ້ອງໄດ້ກິນຄວາຍເລີຍ. ກິນຄວາຍ. ນະ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກັບພຸ້ນ ນັ່ງຢູ່ໜ້າກະຕ໊ອບນ້ອຍ. ເອົາ ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ຕົ້ມໝໍ້ໄປສັງອັນນີ້ເອື້ອຍ? ຮະ? ໜໍ່ໄມ້. ໂອ້ຍ ນ້ຳຊິບົກເລີຍນະ. ໂດຍ. ນ້ຳຊິແຫ້ງແລ້ວ. ໜໍ່ໄມ້ອັນສົດນີ້ບໍ່ ຫຼືວ່າໜໍ່ໄມ້ດອງ? ໜໍ່ໄມ້ສົດນີ້. ໂດຍ. ສະບາຍດີ. ສະບາຍດີ. ເຫັນແຕ່ໃນຄລິບເພິ່ນ ພີ່ນ້ອງເອີຍເນາະ. ຈັກເພິ່ນຊື່ວ່າຈັ່ງໃດແຫຼະ? ຊື່ນົກ. ຊື່ນົກ. ໂດຍ. ສາວນົກ. ໂດຍ. ນົກ ນົກ. ນົກ. ໂດຍ. ເນາະ ເຫັນແຕ່ໃນຄລິບອັນບ່າວນົງເພິ່ນ ພີ່ນ້ອງເອີຍເນາະ ເຂົາມາຖ່າຍ. ອັນນີ້ກໍເປັນມື້ແລກ ມື້ທຳອິດ ເຂົ້າມາຢ້ຽມມາຢາມເບິ່ງກ່ອນວ່າຊັ້ນ ເປັນຈັ່ງໃດ. ແຕ່ກີ້ກໍກາຍໄປກາຍມາຢູ່ ຄືວ່າບໍ່ເຫັນ. ບໍ່ເຫັນ ນ້ອງຫາກໍເຂົ້າມາ. ເອີ ແຕ່ກີ້ຢູ່ໃສກໍແຕ່ກີ້? ແຕ່ກີ້ຢູ່ນານຳພໍ່ນຳແມ່. ແຕ່ກີ້ນະຢູ່ນານຳພໍ່ນຳແມ່. ໂດຍ ແຕ່ວ່າປູກແບບນີ້ຫັ້ນແຫຼະ. ຢູ່ນາຫັ້ນເດ້. ໂດຍ ແຕ່ວ່າເຮົາແລ້ວດຽວນີ້ລະເພິ່ນວ່າຂຶ້ນນອນຢູ່ຖຽງອ້າຍ ແລ້ວກໍຂຶ້ນນອນຢູ່ຖຽງອ້າຍ. ຄື ໂດຍ. ຂຶ້ນນອນຢູ່ຖຽງອ້າຍ. ໂດຍ. ແລ້ວກໍຢູ່ໄປຢູ່ມາກໍບໍ່ມີຫຍັງຄືເກົ່າ ກໍເມືອປູກກະຕູບແບບນີ້ຢູ່ບ້ານ. ເອີ ແຕ່ກີ້ນະແມ່ນຢູ່ນາພຸ້ນ ແຕ່ກີ້ນະ ໄກບໍ່ຈາກນີ້ໄປຫານານັ້ນ? ໄກ. ໄກ. ເອີ. ອ້າວ ໂຄ້ງມັນໂຮງຮຽນນີ້ເດ້ ທາງມັນໂຮງຮຽນນີ້. ບ່ອນກັບໄປພຸ້ນນັ້ນບໍ່? ໂດຍ ໄປນັ້ນ. ໄກເຕີບຕິ ຢູ່ນາຈັກປີບາດ? 3 ປີ. 3 ປີຢູ່. ໂດຍ. 3 ປີແລ້ວມັນກໍບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ເອີ ຢູ່ນາ 3 ປີແລ້ວພາກັນເຮັດຫຍັງ? ເຮັດທານ. ເຮັດທານ. ເຮັດທານນຳອ້າຍ. ບໍ່ໄດ້ແມ່ນເຮັດໄຮ່ເຮັດນາເຮັດເຂົ້າຫຍັງຊີ້ບໍ່? ບໍ່ມີ ບໍ່ມີດິນບໍ່ມີດອນ. ເອົາ ບ່ອນເຮົາໄປຢູ່ເດ້? ກໍຢູ່ນຳດິນແມ່ໜ້ອຍດຽວຫັ້ນແຫຼະ. ໂອ້ ມີແຕ່ດິນ ມີແຕ່ດິນເຮັດປູກຖຽງຊື່. ໂດຍ ອ້າຍ ແລ້ວກໍ ບໍ່ແມ່ນວ່າແບບວ່າເຮັດໄຮ່ເຮັດນາຫັ້ນນະເນາະ. ດິນເຮັດນາກໍໜ້ອຍໜຶ່ງ. ມີຢູ່ນາກໍ ແຕ່ວ່າມັນໜ້ອຍ. ໂດຍ. ກໍເລີຍຄິດໄປຄິດມາເລີຍ ເອີຍ ແນວໃດກໍຢູ່ກໍບໍ່ມີຫຍັງແລ້ວເນາະ. ໂດຍ. ກັບມາຢູ່ບ້ານຊະວ່າຊັ້ນຕິ. ໂດຍ ຫາເງິນຫາວັນໆ ແຕ່ບໍ່ກຸ້ມຄອບຄົວ ບໍ່ກຸ້ມເຮັດອັນນີ້ເຮັດອັນນັ້ນ ມີແຕ່ຊື້ເຂົ້າປ່ອງ. ເອີ ຄືໄລຍະ 3 ປີທີ່ຜ່ານມານີ້ແມ່ນຫາເງິນຊື້ເຂົ້າ. ໂດຍ. ໂລເຂົ້າປ່ອງກິນຊື່. ໂດຍ ຍາມເຫັດອອກກໍໄປຫາເຫັດໄປຂໍ. ຄືຊ່ວງແລ້ງຊີ້ແລ້ວມັນຊິໜັກແດ່ເນາະ ຊ່ວງລຳບາກ. ໂອ້ຍ ຍາມນີ້ແຮງກະເຕັກ. ມັນຫາຢູ່ຫາກິນກໍຍາກຫັ້ນນະ ພີ່ນ້ອງເອີຍເນາະ. ໄກບ້ານໄກເມືອງແດ່ແຮງກະເຕັກແຫຼະ ບາດນີ້ເປັນຫັ້ນເປັນນີ້ມາ. ໂດຍ. ເອີ. ຍາກລຳບາກ. ໃຜຄືອັນ ເຫັນອັນທັງຜົວເຈົ້າບໍ່? ມີຜົວພ້ອມ? ມີອ້າຍ ແຕ່ຜົວອອກນາກັບລູກ. ຜົວອອກນາ. ໂດຍ ອອກໄປຂວັດຖ່ານກັບອ້າຍອັນນັ້ນແຫຼະ ອ້າຍຂ້ອຍນີ້ ໃນເຮືອນນີ້. ອໍ ອັນນີ້ເຮືອນອ້າຍເຈົ້າ? ໂດຍ ເຮືອນແມ່. ເຮືອນແມ່. ໂດຍ. ດິນນີ້ກໍດິນແມ່? ດິນແມ່. ອ້າວ ຄືປຸກກະຕ໊ອບນອນຢູ່ນີ້ຊະ? ເອົ້າ ມັນຂຶ້ນບໍ່ໄດ້ລະ ເຮົາເອົາຜົວປະແລ້ວ ມັນກໍວ່າຊິຂຶ້ນນອນຢູ່ເຮືອນລາວ ກໍຢ້ານຜິດຮີດຜິດຄອງອີກ. ມັນຂຶ້ນບໍ່ໄດ້. ເຮົາຂຶ້ນແບບວ່າເຮົາຂຶ້ນຫຼິ້ນບໍ່ ຂຶ້ນອັນນີ້ອັນນັ້ນກໍຂຶ້ນໄດ້ ແຕ່ວ່າຂຶ້ນນອນ ຂຶ້ນໄປດິນໄປຫຍັງ ຂຶ້ນເຮັດຢູ່ເຮັດກິນນີ້ໄດ້ຢູ່? ບໍ່ໄດ້. ຂຶ້ນເຮັດກິນນີ້ບໍ່ໄດ້. ຂຶ້ນໄປດິນນີ້ໄດ້ຢູ່? ໄດ້ ແຕ່ວ່າຈັບໝໍ້ຈັບອັນນີ້ບໍ່ໄດ້. ຈັບໝໍ້ແຫກແຕກກະໂປະນັ້ນບໍ່ໄດ້? ບໍ່ໄດ້. ຄັນວ່າຂຶ້ນໄປນອນໄປຫຍັງກໍບໍ່ໄດ້ຄືເກົ່າເນາະ. ໂດຍ ບາງເທື່ອເຮົານອນ ແບບໃດ ເອົາຜົວແລ້ວຍັງບໍ່ທັນໄດ້ແຕ່ງຊິບໍ່? ແຕ່ງແລ້ວ. ແຕ່ງແລ້ວ. ອັນນັ້ນແຫຼະຈັ່ງຜິດຫາ ເຖິງວ່າເພິ່ນບໍ່ໄດ້ແຕ່ງ ເຮົາກໍຍັງຜິດ. ຜິດໝົດ. ຜິດເບິດ. ຊິກິນກໍຕ້ອງກິນຄວາຍ ກິນງົວກໍບໍ່ໄດ້ອີກ. ຄັນວ່າກິນນີ້ແມ່ນຕ້ອງໄດ້ກິນຄວາຍເລີຍ. ກິນຄວາຍ. ແບບນີ້ເນາະພີ່ນ້ອງເນາະ ຄືຮີດເພິ່ນນີ້ແບບນີ້ແຕ່ໃດມາແລ້ວເນາະ. ແຕ່ໃດມາແລ້ວ ຕັ້ງແຕ່ປູ່ແຕ່ຍ່າ. ຕັ້ງແຕ່ປູ່ແຕ່ຍ່າພຸ້ນເບິ່ງນີ້ເນາະ ກໍເລີຍອັນພາກັນປຸກກະຕ໊ອບອັນນອນຢູ່ນີ້. ໂດຍ. ແລະຈຸດໝາຍຊິນອນໄປຮອດໃສບາດນີ້? ຊິນອນຮອດມື້ໃດບາດນີ້? ຈັກມື້ໃດ. ຈັກມື້ໃດ ຍັງບໍ່ທັນໄດ້ຮູ້ຊ້ຳ. ຍັງບໍ່ມີຄວາມຕອບ ອ້າຍເອີຍ ຂ້ອຍນີ້. ຍັງບໍ່ມີຄຳຕອບເນາະ. ກໍມີແຕ່ວ່າຢູ່ໄປຊີ້ແຫຼະຕິ? ຢູ່ໄປແບບນີ້ຫັ້ນແຫຼະ. ຄືອັນພາກັນນອນຢູ່ນີ້ໄດ້ຈັກມື້ຈັກເດືອນແລ້ວຊັ້ນນະ? ໃກ້ຊິຮອດເດືອນແລ້ວ. ໃກ້ຊິຮອດເດືອນແລ້ວ. ໂດຍ. ເບິ່ງ ມັນແດດນະ ຂ້ອຍໄປເອົາໝວກກ່ອນ. ບ່າວແຊນເປີດອັນປະຕູ. ປານນີ້ຫຍັງ? ແດດ ຈັກເດືອນກໍເຈົ້າເວົ້າກີ້ນີ້? ໃກ້ຊິຮອດເດືອນ. ໃກ້ຊິຮອດເດືອນແລ້ວ. ໂດຍ ອ້າຍ. ເພິ່ນມາປຸກມາຫຍັງຢູ່ນີ້ເນາະ ພໍດີຈັ່ງຊິເລາະເບິ່ງພີ່ນ້ອງເນາະ. ເຮັດເອງບໍ່ ອັນຕຽງຫຍັງກໍດີກໍໄດ້? ຕຽງນີ້ ອັນນີ້ຂອງ ຂໍນຳເພິ່ນ ອັນນີ້ ຂໍນຳເພິ່ນ. ນີ້ໄມ້ໂຕເຮົາເຮັດນີ້ ຂໍນຳລຸງໃນບ້ານນີ້. ຂໍໄມ້ນຳເພິ່ນແຫຼະມາເຮັດເອງ. ໂດຍ. ເນາະ ພີ່ນ້ອງເນາະ ຖືວ່າໜັກຢູ່ເດ້ພີ່ນ້ອງເອີຍເນາະ. ແຖມຍັງທ້ອງອີກບາດນີ້. ຈັກເດືອນແລ້ວສະທ້ອງເຈົ້າ? ຍັງບໍ່ຮູ້. ອໍ ຕັ້ງແຕ່ນີ້ມາກໍຍັງບໍ່ໄດ້ໄປກວດເລີຍ? ໄປກວດແລ້ວ ມີແຕ່ໄປ ເຮົາໄປກວດທຳມະດານີ້. ໄປກວດຊື່ໆ ແຕ່ວ່າບໍ່ຮູ້ວ່າໄດ້ຈັກເດືອນແລ້ວ. ເພິ່ນວ່າຍັງ 2 ອາທິດເດີຈັ່ງຊິຄອດ. ຫາ ອັນນີ້ກໍກາຍແລ້ວເພິ່ນເວົ້າ. ກາຍ 2 ອາທິດແລ້ວ? ກາຍ 2 ອາທິດແລ້ວ ຈົນວ່າຊິເດືອນອັນນີ້ອອກແລ້ວ. ຖືວ່າກາຍແລ້ວເນາະ. ໂດຍ. ເພິ່ນນັດຢູ່ບໍ່? ເພິ່ນນັດ ແຕ່ເຮົາບໍ່ມີເງິນໄປກວດ. ອໍ ເພິ່ນວ່າຖ້າບໍ່ໄດ້ຄອດກໍມາເດີ ເພິ່ນນັດຕັ້ງແຕ່ວັນທີ 2 ເດືອນ 3. ແຕ່ວ່າບັນຫາດຽວນີ້ຄືຫຼັກໆເລີຍກໍບໍ່ມີເງິນ. ໂດຍ ບໍ່ມີ. ກໍເລີຍບໍ່ໄດ້ໄປ. ບໍ່ໄດ້ໄປ. ສົມມຸດວ່າມັນຊິຄອດອີ່ຫຼີແລ້ວບັດນີ້ ຊິເຮັດຈັ່ງໃດ ມັນກະທັນຫັນມາບັດນີ້? ບໍ່ຮູ້. ເຄີຍມີຢູ່ບໍ່ ແບບວ່າຄົນຄອດຢູ່ໃນບ້ານຄອດເອງເລີຍນີ້? ຄອດເອງ ຂ້ອຍລູກກົກຂ້ອຍ ຂ້ອຍກໍຍັງຄອດເອງ. ເອົ້າ. ຄອດແບບທຳມະຊາດເຮົານີ້ ບ້ານນອກນີ້. ມີແຕ່ຄົນໃນບ້ານນີ້ແຫຼະພາກັນມາຫຸ້ມມາເບິ່ງຕິ? ໂດຍ ອ້າຍ ມີແຕ່ເຂົາຫັ້ນແຫຼະ ຄົນໃນບ້ານນັ້ນແຫຼະມາຈັບມາ. ມີອັນໝໍຕຳແຍຢູ່ບໍ່ ໃນບ້ານນີ້? ມີຢູ່. ແຕ່ວ່າ ເນາະ ມີກໍມີ ທາງທີ່ດີກໍຄືເວົ້າແຫຼະພີ່ນ້ອງເອີຍ ຢາກໃຫ້ໄປຄອດຢູ່ໃນໂຮງໝໍດີທີ່ສຸດນັ້ນແຫຼະ ມັນປອດໄພ. ແຕ່ວ່າກໍຄືເວົ້າແຫຼະເນາະ ບັນຫາເລື່ອງເງິນ. ບັນຫາເລື່ອງເງິນ. ຜົວນີ້ເປັນຄົນບ້ານດຽວກັນບໍ່? ບໍ່ ຜົວຂ້ອຍຢູ່ອັນນັ້ນ ເມືອງພີນ. ເມືອງພີນພຸ້ນ. ໂດຍ. ເມືອງພີນກໍເມືອງອີກ ອັນນັ້ນກໍບ້ານເພິ່ນກໍບ້ານນອກ ບ້ານຜົວ. ຢູ່ພູຢູ່ຜາ. ຕັ້ງແຕ່ເອົາກັນມາແລ້ວ ເມືອພຸ້ນຈັກເທື່ອແລ້ວ? ຍັງບໍ່ທັນໄດ້ເມືອ. ຍັງບໍ່ທັນໄດ້ເມືອຢູ່. ໂດຍ. ເຮົາຫາກໍລົງປະແຕ່ພຸ້ນເດ້ ເຖິງອ້າຍເຄີຍໄລ່ໜີປະ ແລ້ວກໍເຮົາກໍລົງ ກໍບໍ່ໄດ້ຂຶ້ນເລີຍ. ຢູ່ບ້ານແມ່ເລີຍ. ແບບໃດອັນນັ້ນ? ແຕ່ກີ້ເຈົ້າຢູ່ໃສ? ຢູ່ບ້ານຜົວແຕ່ກີ້. ບ້ານຜົວ. ໂດຍ. ແລ້ວຖືກອ້າຍເຄີຍໄລ່? ຖືກອ້າຍເຄີຍໄລ່ໜີ. ກໍເລີຍມາພີ້ບາດນີ້. ກໍເລີຍມາພີ້. ຮຸບຫອບ ພາກັນຮຸບຫອບມາພີ້ເລີຍ. ໂດຍ. ມາແລ້ວກໍຢູ່ງອງໆແງມໆໄປເນາະ. ໂດຍ. ຈັກແນວຊິເຮັດວ່າຊັ້ນຕິ. ບໍ່ມີແນວເຮັດ ມີແຕ່ເຮັດທານຳອ້າຍຫັ້ນແຫຼະ. ຍາມອ້າຍພາເຮັດກໍເຮັດ ຄັນອ້າຍບໍ່ໄດ້ເຮັດກໍເຮົາກໍບໍ່ໄດ້ເຮັດ. ເຮົາບໍ່ມີຫຍັງ. ຊິວ່າຈັ່ງໃດລະພີ່ນ້ອງເອີຍເນາະ. 3 ປີແລ້ວເນາະ ມາຢູ່ຫັ້ນກະ. ໃຜມີອັນຂ່າວດີຫຍັງແດ່ຊະ ເຂົ້າມາ? ເພາະວ່າມີພະຍາດຜູ້ໃຫຍ່ຊິຊື້ໃຫ້ດິນ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ໄດ້ໄປເບິ່ງແລ້ວບໍ່ ທີ່ບ່ອນໃດ ເພິ່ນບອກແລ້ວບໍ່? ເບິ່ງແລ້ວນະ. ໃນເບິ່ງກົກຄາມໃຫຍ່ນີ້ເບິ່ງ. ອັນນີ້ບໍ່? ໂດຍ. ໂອ້ ມັນກໍບໍ່ໄດ້ໄກປານໃດເດ້ຊະເນາະ. ແຕ່ວ່າ ນີ້ເດ້ພີ່ນ້ອງເອີຍ ເປັນແນວໃດ? ມັນດິນຕາບອດ ເພິ່ນບໍ່ມັກ. ດິນຕາບອດ. ໂດຍ. ເປັນແນວໃດຄືວ່າດິນຕາບອດ? ດິນຕາບອດ ເພິ່ນວ່າ ນ້ອງກໍບໍ່ຮູ້ຄືກັນຫັ້ນແຫຼະ. ເພິ່ນວ່າ ນ້ອງເອີຍ ເຈົ້າຊອກຫາບ້ານໃໝ່ເດີ. ຖ້າວ່າມີ ເຮົາກໍມີແຕ່ວ່າຖາມເບິ່ງ ຫາຖາມເບິ່ງຫຼາຍບ່ອນ. ໂດຍ. ຈະຖາມເບິ່ງຈັກບ່ອນແລ້ວຊິ? ສອງສາມບ່ອນ. ສອງສາມບ່ອນແລ້ວ. ໂດຍ. ແຕ່ເຂົາບໍ່ຂາຍ. ແຕ່ວ່າເພິ່ນບໍ່ຂາຍ ແຕ່ວ່າຜູ້ຢາກຂາຍນຳ ຢາກຂາຍຢູ່ຕອນນີ້. ໂດຍ. ເຂົາຢາກຂາຍ ແຕ່ແບບວ່າມັນແພງເນາະ ດິນໜ້ອຍໜຶ່ງກໍມັນຄືຊ່ຳນີ້ ບໍ່ໄດ້ກວ້າງ. ພໍປູກເຮືອນນັ້ນ ພໍປູກກະຕ໊ອບຊ່ຳໜຶ່ງຊີ້ບໍ່? ໂດຍ. 90,000 80,000. ປາດໂທ້. ເຂົາວ່າ ຂ້ອຍບໍ່ມີບ່ອນຢູ່ ຂ້ອຍກໍຢູ່ນີ້ແຫຼະ ເຂົາວ່າ. ຊິຢູ່ໄປຮອດມື້ໃດບັດນີ້ ຄັນວ່າຢູ່ໄປຊີ້? ຢູ່ໄປຊີ້ເລີຍຕິ? ໂດຍ. ຢູ່ແບບນີ້ເລີຍ. ດິນອັນນີ້ນະ ໃນລາຄາເທົ່າໃດຊະ ເຈົ້າຖາມເບິ່ງບໍ່? ທີ່ວ່າເພິ່ນຢາກຂາຍ 25,000. ໂດຍ. ດິນມັນຕິດບ້ານເລີຍພີ່ນ້ອງເອີຍເນາະ. ດິນມັນຕິດບ້ານ ແບບວ່າເພິ່ນບໍ່ມັກ ແບບວ່າເບື້ອງນີ້ກໍດິນເຂົາ ເບື້ອງນີ້ກໍດິນເຂົາ ເບື້ອງນັ້ນກໍດິນເຂົາ. ເວົ້າງ່າຍໆກໍດິນເຮົາຢູ່ຈຸດກາງນະເນາະ. ໂດຍ. ກະຫັ້ນມີແຕ່ໝູ່ອ້ອມເບິດ. ໂດຍ. ນັ້ນແຫຼະ ເພິ່ນວ່າດິນຕາບອດ. ດິນຕາບອດບັດນີ້ ໄປທາງໃດກໍມີແຕ່ໝູ່ບັດນີ້ຕິ. ໂດຍ. ອ້ອມຂ້າງອ້ອມແອວຢູ່ບໍ່? ໂດຍ. ເຮັດຈັ່ງໃດບາດທີນີ້? ໂດຍ. ຊອກຫາໃໝ່ອີກ ຊອກຫາເບິ່ງ ຖາມຫຼາຍບ່ອນກໍມີແຕ່ວ່າມັນແພງວ່າຊັ້ນຕິ. ໂດຍ. ມື້ວານນີ້ກໍຖາມອັນບ່ອນນັ້ນ. ຫືມ? ພຸ້ນຢູ່ໃນພຸ້ນນະ. ແບບໃດ ເຈົ້າບໍ່ໄປຊອກຫາເອງ ຫຼືວ່າຜູ້ເປັນຜົວບໍ່? ຂ້ອຍໃຫ້ພໍ່ຂ້ອຍນັ້ນແຫຼະໄປຊອກຫາ. ອໍ ແຕ່ເຂົາຢາກໄດ້ແພງເດ້. ແຕ່ວ່າເພິ່ນຢາກໄດ້ແພງ. ເຂົາວ່າຢ່າເລີຍພໍ່ເອີຍ ຖ້າມັນແພງຫຼາຍກໍຢ່າ ບໍ່ເອົາ. ໄດ້ຊິໄດ້ບາດນີ້ ເຮັດໄດ້ບາດນີ້. ບໍ່ຮູ້ແລ້ວ ກໍຢູ່ ຜູ້ໃຫຍ່ເພິ່ນວ່າຢາກຊ່ອຍຢາກເຈືອຢູ່ບາດນີ້. ຄ່ອຍຊອກຄ່ອຍເບິ່ງຫັ້ນແຫຼະ. ຖ້າໄດ້ກໍມີ. ຖ້າບໍ່ໄດ້ກໍບໍ່ຮູ້ຄືກັນເນາະ. ຄືຜູ້ໃຫຍ່ທາງໃດກໍ ທາງບ່າວຫຍັງກໍ? ບໍ່ຮູ້ ຂ້ອຍຫັ້ນກໍແຕ່ລະບໍ່ຮູ້. ອ້າວ ບໍ່ຈັກຊ້ຳ ລືມ ຈະລືມຊື່ເພິ່ນ. ຫຼົງໆ ອ້າຍເອີຍ ຂ້ອຍນີ້ບໍ່ຮູ້ຈັກຊື່ເພິ່ນ. ດີໃຈນຳ ຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຍື່ນມືເຂົ້າມາຊ່ອຍກໍໄດ້. ໂດຍ. ດີມຸກດີໃຈນຳເນາະ ຈາກທີ່ເຄີຍບໍ່ມີອັນທີ່ມີທາງເປັນຂອງຕົວເອງເນາະ. ໂດຍ. ກໍຊິມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍວ່າຊັ້ນຊະ. ແຕ່ກີ້ເດ້ ແຕ່ກີ້ແບບເປັນ ຍັງບໍ່ທັນໄດ້ລູກໄດ້ຫຍັງ ພາກັນໄປເຮັດວຽກຢູ່ໃສຊັ້ນ? ເຄີຍໄປເຮັດວຽກຢູ່ບ່ອນອື່ນຢູ່ບໍ່? ບໍ່. ແຕ່ກີ້ກໍເອົາຜົວກໍຢູ່ບ້ານຜົວເລີຍ ແຕ່ພອງໄດ້ລູກ ເຮັດໄຮ່ເຮັດນາ. ໄປພໍ້ກັນແນວໃດ? ກໍພໍ້ກັນໃນວຽງ. ໂອ້ ໄປວຽງ ໄປເຮັດວຽກຢູ່ວຽງ. ໂດຍ. ພໍ້ກັນຢູ່ວຽງນັ້ນແຫຼະ. ໄປເຮັດວຽກຢູ່ວຽງແລ້ວພໍ້ກັນຢູ່ພຸ້ນ ແລ້ວກໍເລີຍມັກຮັກກັນ. ໂດຍ. ພໍ້ກັນ ພໍອັນເຮັດວຽກແລ້ວກໍພາກັນມາພີ້ບໍ່ບັດນີ້? ມາບ້ານແລ້ວກໍເຮັດດອງ. ເຮັດດອງແລ້ວກໍເມືອບ້ານຜົວ. ເມືອບ້ານຜົວແລ້ວກໍຖືກອ້າຍເຂີຍໄລ່ດີປະ ແລ້ວກໍມາຢູ່ບ້ານແມ່. ຢູ່ຈັກປີຢູ່ພຸ້ນ? 3 ປີ ລືມລະ. ແບບນັ້ນແຫຼະ. ຖືວ່າໄປສູ່ວຽກກະຍັງບໍ່ທັນໄດ້ຫຍັງຊັ້ນນະເນາະ. ໂດຍ. ມີແຕ່ລູກວ່າຊັ້ນ ມີແຕ່ລູກ ໄປເຮັດວຽກກະ ຄັນແມ່ນວ່າເຮົາມັກກັນຮັກກັນແລ້ວກະ ເພິ່ນກະໃຫ້ເມືອແຕ່ງດອງ ແຕ່ວ່າຢູ່ໄປຢູ່ມາກະຜິດຮີດອີກ ຜິດຮີດອີກ ໂດຍ ຮະ ຢູ່ດົນກໍບໍ່ໄດ້ເນາະ ບໍ່ໄດ້ອ້າຍ ຕ້ອງໄດ້ກິນເລື້ອຍໆຫັ້ນແຫຼະ ອັນນັ້ນຫະ ຢູ່ດົນສ່ຳໃດກໍກິນສ່ຳນັ້ນ ຢູ່ດົນກໍກິນ ມີແຕ່ປານເອົາໄວ້ໝູ ໝູບາດ ໝູນ້ອຍຫະ ປານເອົາໄວ້ຮີດຫັ້ນເດ້ 2-3 ເດືອນກໍປານອີກ 2-3 ເດືອນກໍປານອີກ ຮີດສູ່ຂ້ອຍຫະ 2-3 ເດືອນແມ່ນກິນ ກິນ 2-3 ເດືອນແມ່ນກິນ ກິນ ໂອ້ຍ ແບບນັ້ນ ຖ້າມີຄວາຍມີອັນນັ້ນກໍເຮັດດອງກໍກິນເທື່ອໜຶ່ງເລີຍ ແບບນີ້ເນາະ ແບບນີ້ແຕ່ໃດມາ ຕັ້ງແຕ່ໃດມາ ຕັ້ງແຕ່ປູ່ຍ່າ ສົມມຸດວ່າເຮົາຫາບໍ່ທ່ວງບໍ່ທັນຊີ້ເດ້ ມັນຮອດມື້ຮອດຍາມມັນ ແຕ່ມັນບໍ່ມີຊີ້ເດ້ ກະຄືນ້ອງວ່າຫັ້ນແຫຼະ ເອົາໝູນ້ອຍ ເອົາໝູນ້ອຍບາດນີ້ ໂດຍ ໄປໃຫ້ສູ່ຂ້ອຍນີ້ ທາງຜົວຂ້ອຍນີ້ໄປໃຫ້ໄດ້ເລີຍ ທາງຜົວນີ້ແມ່ນເອົາມາພີ້ ໂດຍ ແລ້ວສູ່ຂ້ອຍກໍຈຳຮີດສູ່ຂ້ອຍ ຈຳບອກ ແບບນັ້ນ ເອີ ເນາະ ຈັ່ງຊິວ່າພີ່ນ້ອງເອີຍເນາະ ກາງຄ່ຳກາງຄືນເພິ່ນກໍນອນແບບຊີ້ເດີ ເບິ່ງ ສ່ອງເບິ່ງກ່ອນເດີ ໂດຍ ສ່ອງເບິ່ງກ່ອນພີ່ນ້ອງ ເຮືອນເພິ່ນ ໂອ້ ອັນນີ້ນະແມ່ນເຮືອນຄົວ ໂດຍ ເຮືອນຄົວນີ້ແມ່ນເຮັດຢູ່ນີ້ ເຮືອນຄົວ ເຮັດໄດ້ຂຶ້ນໄປ ເອົາແຫຼະ ຢືນເອົາ ເອີ ຢືນເອົາຊິ ໂດຍ ເຮັດຕາມບັດຍາດອັນໝູໝາແດ່ເນາະ ໂດຍ ລ້ຽງງົວຄວາຍ ລ້ຽງງົວຄວາຍນັ້ນແຫຼະ ກິນເກືອກິນອັນນັ້ນ ໂອ້ ສ່ຳນີ້ຍັງເຖິງຢູ່ເດ້ ງົວນີ້ ມັນຢື້ກິນເກືອເຈົ້າ ນີ້ເດ້ ມານອນກໍໄດ້ເນາະ ອົດເອົາ ອົດເອົາ ອົດເອົາຫັ້ນແຫຼະ ຖືວ່າລຳບາກຢູ່ບໍ່ ຊີວິດຕົວເອງລຳບາກຢູ່ບໍ່? ລຳບາກ ລຳບາກກວ່າໝູ່ ລຳບາກກວ່າໝູ່ ໂດຍ ເປັນແນວໃດຄືວ່າລຳບາກກວ່າໝູ່? ລຳບາກຫັ້ນແຫຼະ ຄັນມີຜູ້ຍາດຜູ້ໃຫຍ່ເພິ່ນຊິຊື້ດິນເນາະ ຊື້ດິນກໍໝູ່ກໍຂາຍໃຫ້ບັນກົກຄາໝາກໃຫຍ່ ອັນນັ້ນແຫຼະ ຂ້ອຍວ່າຊີວິດຂ້ອຍລຳບາກ ຄັນວ່າມີແບບສະບາຍໆແບບນີ້ 7 8 9 ໝື່ນ ຫຼືວ່າແສນບາດ ອັນນັ້ນຫັ້ນແຫຼະ ຂ້ອຍວ່າມັນກໍລຳບາກຊີວິດຂ້ອຍອີກ ຄັນມັນບໍ່ແພງ 20,000 25,000 ກໍເຮົາກໍແພງຫຼາຍລະອ້າຍເອີຍ ມັນຍາກກົກໄມ້ອີກ ຕ້ອງໄດ້ຕັດເນາະ ຍັງດິນຕາບອດອີກ ເຂົາວ່າ ລຳບາກນະ ຊີວິດຂ້ອຍນີ້ ບໍ່ທໍ່ຊີວິດໝູ່ ຖືວ່າລຳບາກກວ່າໝູ່ນະເນາະ ໂດຍ ລຳບາກ ຄົນໃນບ້ານນີ້ບໍ່ທໍ່ຂ້ອຍດອກ ລຳບາກ ເອີ ເນາະ ພີ່ນ້ອງເນາະ ປະໂຫຍກປະຢາງກໍຫາກະມຸງນີ້ແຫຼະ ເບິ່ງນີ້ເນາະ ມັນນີ້ຜົວຂ້ອຍຊື້ເມື່ອວານນີ້ ບໍ່? ເອົ້າ ແຕ່ເກົ່າເດ້ຊະ? ແຕ່ເກົ່າກໍພະຍາງດຳ ແມ່ນວ່າມັນບາງ ມັນອັນນັ້ນເດ້ ບໍ່? ມັນຊິກອບແລ້ວ ມັນ ຢ້ານມັນບໍ່ເຖິງທີ່ຕົກ ມັນອັນນັ້ນ ມັນຮົ່ວ ແລ້ວເດ້ ເມື່ອວານນີ້ຝົນບໍ່ໄດ້ຮອດພີ້ບໍ່ ເມື່ອວານ? ຮົ່ວເຕັມໝົດເລີຍໄດ໋ ຝົນຕົກຢູ່ເມື່ອວານນີ້ກໍ ເມື່ອວານນີ້ກໍບໍ່ແຮງ ຕົກຢູ່ຫາບໍ່ແຮງປານໃດ ໂດຍ ໝູ່ຈັກມື້ໃດກໍບໍ່ແຮງ ຫາກແຕ່ວ່າໄດ້ຮົ່ວໝົດອັນນີ້ຫະ ເຄື່ອງຂອງກໍຂົນເອົາໄວ້ໃນຕະລາງໃຫ້ແມ່ນີ້ ເນາະ ມີໃຜແດ່ສະມາຫາຊ່ວງ? ບໍ່ມີໃຜ ມີແຕ່ບ່າວນົງຫັ້ນແຫຼະ ບ່າວນົງ ໂດຍ ກັບບ່າວບາງ ບ່າວບາງ ໂດຍ ເອີ ແລ້ວກໍບ່າວຫຍັງຈັກລືມແລ້ວ ລືມໄວ້ເນາະ ໂດຍ ເອີ ນີ້ແຫຼະພີ່ນ້ອງເນາະ ມື້ນີ້ກະມາຢ້ຽມມາຢາມເດີ ໂດຍ ມາຢ້ຽມມາຢາມເບິ່ງນີ້ແຫຼະພີ່ນ້ອງ ເຫັນແຕ່ໃນຄລິບວ່າຊັ້ນ ກໍເລີຍມາເບິ່ງຕົວຈິງເພິ່ນກ່ອນ ພໍມາເບິ່ງແລ້ວກໍ ໂອ້ ຕາອີ່ຕົນລາວຢູ່ພີ່ນ້ອງເອີຍເນາະ ຢູ່ໃນກະຕ໊ອບ ເຮືອນກະເຮືອນແມ່ ເຮືອນແມ່ຫຼັງໃຫຍ່ຢູ່ ແຕ່ວ່າຂຶ້ນຢູ່ບໍ່ໄດ້ບາດນີ້ ອຶບ ສາວແຫຼບ້ານນາຂຶ້ນແລ້ວບາດນີ້ ໂອ້ ຂໍອະນຸຍາດເບິ່ງທາງໃນກ່ອນ ຮະ ງານດອງບໍ່? ໂດຍ ໂດຍ ອ້າຍ ໂດຍ ງານດອງ ເຮັດກິນຫຍັງມື້ນີ້ ແກງໜໍ່ໄມ້ກິນບໍ່? ໂດຍ ຄືຜົວນີ້ແມ່ນຕອນແລງເພິ່ນບໍ່ ອັນເພິ່ນພາມາ? ຕອນແລງ ອັນນີ້ກໍ ຕົ້ມເອົາໄວ້ຖ້າຜົວກັບລູກຫັ້ນແຫຼະ ຈັ່ງເຮັດກິນ. ຕົ້ມເອົາໄວ້ຖ້າຜົວກັບລູກ. ໂດຍ. ລູກຊາຍບໍ່ ຄືລູກສາວ? ລູກສາວ. ລູກສາວ. ໂດຍ. ລູກສາວກັບເພິ່ນກໍບໍ່ຢາກເຕັມປານໃດ. ເອົ້າ ຄືຈັ່ງວ່າແທ້? ຈັກ ເປັນແນວໃດ? ບໍ່ ມັນບໍ່ຄ່ອຍເຕັມ. ເອົາ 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 ມີແຕ່ວ່າຈັ່ງຊັ້ນແຫຼະ ທາງບ່າວຄຳກໍມີແຕ່ຊິຈົບຄລິບກ່ອນພີ່ນ້ອງເອີຍເນາະ ມີແຕ່ວ່າມື້ໜ້າ ມື້ໃນຄລິບໜ້າພຸ້ນແຫຼະ ຈັ່ງຊິເຂົ້າມາຖາມໄຖ່ທາງເອື້ອຍລາວ. ໂດຍ. ຈັກປີກໍລືມຖາມເລີຍ. 23. 23 ປີ. ໂດຍ. 23 ປີ ໄດ້ລູກສອງຄົນແຫຼະພີ່ນ້ອງເອີຍເນາະ ແຕ່ວ່າຜູ້ໃນທ້ອງນີ້ຍັງບໍ່ຈັກວ່າຈັກເດືອນ. ໂດຍ. ສອງຜູ້ນີ້ແຫຼະ. ຮະ? ສອງຜູ້ນີ້ແຫຼະເນາະ. ໂດຍ. ສອງໃນທ້ອງນີ້. ມີແຕ່ວ່າຮອດມື້ຄອດ ຮອດມື້ອັນນັ້ນກໍໃຫ້ຄອດງ່າຍໆ. ໂດຍ ສາທຸ ສາທຸ. ເອົາ ໂອເຄ ສະບາຍດີ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ ມີແຕ່ວ່າຈັ່ງຊັ້ນແຫຼະ ເຮົາກໍໄດ້ ບັດໜ້າເພິ່ນລະຊິເຂົ້າມາຖາມໄຖ່ທາງສາວນົກເພິ່ນອີກ. ເລາະເບິ່ງກະຕ໊ອບແລ້ວກໍພຸ້ນ ມັດຈຸກເອົານຳກໍມີ ພະຢອກພະຢາງກັນນະ. ໂອ້ ຫາກມື້ວານນີ້ລາວວ່າໄຄແນ່ ຝົນຕົກຄ່ອຍມື້ວານນີ້ ສຽງເພງສຽງຕູ້ເລີຍພີ່ນ້ອງເອີຍເນາະ. ຄລິບນີ້ກໍຊິຈົບກ່ອນ ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງ FC ອັນເຂົ້າມາຕິດຕາມຮັບຊົມເບິ່ງເນາະພີ່ນ້ອງເນາະ. ພິຈາລະນາເບິ່ງຊ່ອຍກັນວ່າຊັ້ນ ເປັນແນວໃດກໍໄດ້. ໄປພີ່ນ້ອງເອີຍເນາະ ສະບາຍດີ.